ມື້ນີ້ເປີດພາບມາກະທີ່ເຮືອນຂອງນ້ອງເອງ ແນ່ນອນ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກະຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ມື້ນີ້ນ້ອງກະຕື່ນມາແຕ່ເຊົ້າໆ ກະໜຶ້ງເຂົ້າເປັນທີ່ຮຽບຮ້ອຍ ແລ້ວກະມາເປີດຄລິບ. ເຂົ້ານີ້ຄືຊິສຸກແລ້ວ. ນີ້ ຕອນນີ້ເວລາກະຕອນ 4 ໂມງ 4 ໂມງຕອນເຊົ້ານີ້ແຫຼະ. ຊິອອກໄປຖ່າຍຢູ່ນອກ ຍັງມືດເລີຍ. ພຸ້ນ. ນີ້ແມ່ນກວ້າງຫຼັງເຮືອນ. Wait. ນີ້ແມ່ນແມ່ ແມ່ເພິ່ນກະລຸກ ຕື່ນແລ້ວກະມານອນຢູ່ເຮືອນຄົວ ເພາະວ່າມື້ຄືນນີ້ແມ່ນແມ່ເພິ່ນນອນແຕ່ຫົວຄ່ຳນີ້ແຫຼະ ນອນແຕ່ຫົວຄ່ຳ ກໍເລີຍລຸກໄວແດ່. ແມ່ນ້ອງກໍຊິເບິ່ງເຂົ້າ ແລ້ວກໍຊິຊ່ວຍເຂົາເລີຍ ເພາະວ່າມື້ນີ້ນ້ອງກໍມີແຜນການຊິໄປຮັບຈ້າງນີ້ແຫຼະ ກໍເລີຍໄດ້ລຸກແຕ່ເຊົ້າໆ ໄປຮັບຈ້າງຢູ່ບໍລິສັດຫວຽດ. ມີຫຼາຍວຽກນັ້ນແຫຼະ ຄືການເສຍຫຍ້າບໍ ລິແໜງ ແລ້ວກະປູກກາເຟ ແຕ່ກະມັນມີຫຼາຍລາຄາຫັ້ນແຫຼະ ເສຍຫຍ້າເຂົາກະຈະຈ້າງລາຄາຕ່າງ ແລ້ວກະໃສ່ປຸ໋ຍ ແລ້ວກະລິແໜງ ປູກກາເຟ ເຂົາກໍຈະຈ້າງຕາມວຽກໜັກວຽກເບົາ. ຄັນວ່າເຮົາເຮັດວຽກເບົາແມ່ນເຂົາກໍຈະຈ້າງໜ້ອຍ, ຄັນວ່າເຮົາເຮັດວຽກໜັກ ແບບຄືແບບໜັກຂອງຜູ້ຊາຍນີ້ແຫຼະ ສ່ຳທີ່ຜູ້ຊາຍເຮັດໄດ້ແມ່ນເຂົາກໍຈະຈ້າງແພງ. ຊິໄດ້ຖ່າຍເປັນໄລຍະໄລຍະເອົາ ຈົນກວ່າເຂົ້ານີ້ຈະສຸກແລ້ວ. ຍັງບໍ່ທັນແຈ້ງພີ່ນ້ອງເອີຍ. ຄືມື້ວານນີ້ນ້ອງກະບໍ່ໄດ້ໄປໃສ ມື້ວານນີ້ ມື້ຊືນນີ້ແມ່ນນ້ອງໄປຮັບຈ້າງຢູ່ຫວຽດ ແຕ່ວ່ານ້ອງກະບໍ່ໄດ້ອັບເດດ ເພາະວ່າກະຕື່ນແຕ່ເຊົ້າແບບນີ້ແຫຼະ ກະເລີຍຟ້າວແດ່. ຊືນນີ້ ມື້ວານນີ້ນ້ອງກະໄດ້ໄປປ່ອນບັດຢູ່ບ້ານຫ້ວຍດຳໃໝ່ ແລ້ວກະໄດ້ໄປພໍ້ອ້າຍຕູນເພິ່ນກັບອ້າຍເຈັບ ຄົນຫຼາຍອີ່ຫຼີຢູ່ຫັ້ນ ທີ່ໄປພໍ້ກັນຢູ່ຫັ້ນ. ພໍດີອ້າຍຕູນກັບອ້າຍເຈັບກະໄດ້ຖ່າຍຄລິບນຳນີ້ແຫຼະ. ມື້ວານນີ້ກະບໍ່ໄດ້ໄປໃສ ມີແຕ່ວ່າວຽກລວມ. ຫຼັງຈາກທີ່ລວມແລ້ວ ນ້ອງກະໄປທ່າແຕງ ໄປສົ່ງຫຼານ ເພາະວ່າຫຼານເພິ່ນຂັບລົດບໍ່ເປັນຫັ້ນນະ ແຕ່ວ່າຫຼານເພິ່ນວ່າຊິລົງໄປເອົາຊຸດ ຄືຊຸດນີ້ແບບເປັນຊຸດຊົນເຜົ່າຂອງບ້ານຂອງນ້ອງນັ້ນແຫຼະ ແບບຊົນເຜົ່າຄືອຳພອນໃສ່ໃນການຮ້ອງເພງນີ້ນັ້ນ. ພໍດີລົງໄປແລ້ວກະເຈົ້າຂອງຮ້ານນັ້ນຍັງບໍ່ທັນໄດ້ຕັດຊ້ຳຊຸດຫັ້ນ ກະເລີຍກຳນົດໃຫ້ເຈົ້າຂອງຮ້ານເພິ່ນຕັດໃຫ້ແລ້ວ ປະມານວັນທີ 3 ປະມານວັນທີ 3 ເດືອນ 3 ນີ້ແຫຼະ ໃຫ້ເພິ່ນຕັດ. ກະນ້ອງລົງກະມີແຕ່ວ່ານ້ອງກະໄດ້ຊື້ ມີແຕ່ວ່າໄດ້ຊື້ກົບໃຫ້ເອື້ອຍກັບປາທູ ໃຫ້ພໍ່ແມ່ກິນນີ້ແຫຼະ ກະບໍ່ໄດ້ຊື້ຫຍັງຫຼາຍ. ມື້ວານນີ້ນ້ອງບໍ່ໄດ້ຖ່າຍຄລິບຈັກຄລິບເລີຍ. ສຸກແລ້ວ ສຸກແລ້ວ. ຊວຍເຂົ້າ. ໃສ່ຖົງຢາງນີ້ແມ່ນໃຫ້ນ້ອງເອງ ນ້ອງຊິກິນເຂົ້າຕອນທ່ຽງນີ້ແຫຼະ. ຄືໄປວຽກນີ້ແມ່ນຈະກິນເຂົ້າເອງ. ະເຮັດຂອງກິນຕໍ່. ຂອງກິນກະຊິເຮັດຂອງກິນແບບປາທູນັ້ນແຫຼະ ຊິແກງປາທູເອົາ ແກງປາທູແລ້ວກະຊິໃສ່ເຂົ້າປຸ້ນ. ບໍ່ຮູ້ວ່າມັນຈະແຊບຫຼືບໍ່ ເພາະວ່າກະບໍ່ມີຫຍັງກິນນະ. ໃສ່ເກືອ. ໝາກເຜັດແຫ້ງເມັດໜຶ່ງກໍພໍລະ. ຈີ່ກ່ອນແລ້ວກໍຊິໃສ່. ກໍຊິໄດ້ຖ່າຍເປັນໄລຍະເອົາເດີ. ໂອເຄ. ນ້ຳເບິດແລ້ວ. ໂອ້ຍ ຊິໃສ່ປາທູເອົາ. ປາທູອັນນີ້ແມ່ນແກງແລ້ວແຕ່ເມື່ອວານນີ້ ແຕ່ວ່ານ້ອງກະຊິໃສ່ເຂົ້າປຸ້ນເອົາ ແລ້ວຊິມາແກງໃໝ່ນີ້ແຫຼະ. ຊ່ວງນັ້ນນ້ອງກະຢູ່ບ້ານຫຼາຍມື້ແລ້ວ ກະອີ່ຕົນແມ່ແດ່ ກະເລີຍວ່າຢາກໄປຮັບຈ້າງ ແລ້ວກະເພື່ອຊິມີເງິນເກັບນີ້ແຫຼະ ໄປຮັບຈ້າງ ແລ້ວກະຊິເມືອໃຫ້ແມ່ ເພາະວ່າແມ່ກະບໍ່ມີເງິນ ແມ່ວ່າຈັ່ງຊີ້. ແມ່ກໍເລີຍໃຫ້ນ້ອງໄປຮັບຈ້າງແດ່ ແລ້ວກະຫາຖ່າຍຄລິບອີກ ແມ່ເພິ່ນວ່າຈັ່ງຊີ້. ກໍເລີຍວ່າມື້ຊືນນີ້ກໍເລີຍວ່າບໍ່ໄດ້ໄປກັບອ້າຍຕູນເພິ່ນ ແຕ່ວ່ານ້ອງກໍບໍ່ໄດ້ອັບເດດ ເພາະວ່າໄປວຽກບໍລິສັດຫວຽດ ກໍຢ້ານເຂົາຊິຮ້າຍຫັ້ນນະ. ກໍເລີຍບໍ່ໄດ້ອັບເດດ. ດຽວມື້ນີ້ນີ້ກະບາງທີກະຊິໄດ້ອັບເດດ ບາງທີກະບໍ່. ນ້ຳຟົດແລ້ວພີ່ນ້ອງ. ຈະໄດ້ໃສ່ເຂົ້າປຸ້ນ. ຈານ ໃສ່ເກືອຕື່ມ. ອັນນີ້ແມ່ນເຂົ້າປຸ້ນກະ ເຮົາກະໄດ້ລວກແລ້ວມື້ວານນີ້. ເຮົາກະຈະຕົ້ມບໍ່ດົນ ເພາະວ່າຢ້ານມັນຊິເລະຫັ້ນນະ. ນີ້ແລ້ວ. ສຸກແລ້ວ. ຢູ່ງ່າຍກິນງ່າຍເນາະ ບໍ່ຍາກ. ແຈ່ວກະກິນ ອີ່ຫຍັງກະກິນໄດ້ໝົດ ບໍ່ເລືອກອາຫານການກິນ. ຂໍແຕ່ແບບວ່າກິນແລ້ວຢູ່ໄດ້ຫັ້ນນະ. ນີ້ ກໍຊິໄດ້ຕັກອາຫານ ແລ້ວກໍຊິກິນເຂົ້າ. ໂອເຄ. ມາເດີ ກິນເຂົ້າເດີເນາະ ມາກິນເຂົ້າປຸ້ນ ບໍ່ແຊບ ປະມານນີ້. ແມ່ຍັງນອນ ບໍ່ຢາກປຸກລົບກວນເພິ່ນ ເພິ່ນຢາກນອນ ເພາະວ່າຕອນນີ້ກະຍັງມືດຢູ່. ໄປວຽກນີ້ແມ່ນແຕ່ 6 ໂມງ 5-6 ໂມງນີ້ແຫຼະ. ເປັນປາທູ. ມາເດີ ມາກິນເຂົ້າເຊົ້ານຳກັນຕອນເດິກ ຍັງມືດຢູ່. ກິນເຂົ້າເດີແມ່ ຍັງບໍ່ຕື່ນ. ເຈົ້ານາຍກິນປາ. ໂອເຄ ຄລິບນີ້ກະຊິໄດ້ຈົບຄລິບກ່ອນເດີພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງອັບເດດຕອນເຊົ້າໆ. ຊີວິດຂອງນ້ອງນີ້ ຕອນເຊົ້າໆນີ້ ນ້ອງກະໄດ້ອັບເດດວ່າຊີວິດປະຈຳວັນໄດ້ເຮັດຫຍັງແດ່. ຄືຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງອັບເດດໃນການໜຶ້ງເຂົ້າ ເຮັດກິນເຮັດຢາກ. ແລ້ວກະຊິກຽມໄປວຽກນີ້ແຫຼະ ເລີຍໄດ້ຕື່ນແຕ່ເຊົ້າໆ. ກະຄັນວ່າຢູ່ບ້ານນ້ອງມັນກະປົກກະຕິແລ້ວ 4 ໂມງນີ້ແມ່ນກະປົກກະຕິ ຄົນໃນບ້ານນ້ອງເຂົາກະຈະຕື່ນ ຈະລຸກໜຶ້ງເຂົ້ານີ້ແຫຼະ. ຈັ່ງໃດກະກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ແມ່ ແລ້ວກໍ FC ເບິດສູ່ຄູ່ສູ່ຄົນເດີ ທີ່ຕິດຕາມຮັບຊົມຄລິບນ້ອງແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ພໍ່ແມ່ ແລ້ວກໍ FC ເບິດທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ. ໂອເຄ ກໍຊິໄດ້ຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ກໍຊິໄດ້ກິນເຂົ້າຕໍ່ນີ້ແຫຼະ ແລ້ວກໍຊິກຽມເຄື່ອງກຽມຂອງ ແລ້ວກໍອອກໄປວຽກ ໄປຮັບຈ້າງນີ້ແຫຼະ. ໂອເຄ ພຸ້ນ ບໍ່ ຍັງມືດຢູ່.